ມາເບິ່ງດູນີ້ ຄົນດຸຄົນໝັ່ນ ຫຍ້າເທື່ອແລ້ວປູກບັກງາມໆນັ້ນ ເອົາອອກໝົດແລ້ວເນາະ ໄດ້ 400 ໂລ ຍັງເຫຼືອຢູ່ຫັ້ນປະມານຈັກໂລ ແກ້ວມະນີ? ປະມານ 100 ໜຶ່ງ ປະມານ 100 ໜຶ່ງ ຜູ້ໃດຢາກໄດ້ກໍຕິດຕໍ່ມາເດີ. ຫຍ້າໂຕແກ້ວມະນີປູກຂາຍຢູ່ຫຼັງບ້ານແມ່ແກ້ວນີ້ແມ່ນຫຍ້າໄທເປເນາະ ຊິປູກຂາຍແບບເຂົາເຈົ້າຊື້ໄປປະດັບປະດາປູກຢູ່ບ້ານຢູ່ເຮືອນ ເພື່ອບໍ່ໃຫ້ມັນແດດມັນຮ້ອນ ເພື່ອໃຫ້ອາກາດເຢັນ ລົມລື່ນດີເນາະ ແລ້ວກະດີຕໍ່ສາຍຕາທີ່ເຮົາເບິ່ງ. ອັນນີ້ຊິຂາຍເປັນກິໂລເນາະ ມື້ນີ້ແມ່ນເອົາອອກເບິດເລີຍ ຫຼານສາວນ້ຳຕານກັບອ້າຍຊ້າງເນາະ ເພິ່ນມາເໝົາເອົາໄປປູກໃຫ້ບ້ານຄົນເຂົາເຈົ້າມັກງາມເນາະ ປະມານ 400 ກິໂລ ອອກເບິດລະເນາະ. ສ່ວນວ່າຫຍ້າແມ່ແກ້ວຢູ່ຟາມລະແມ່ນຫຍ້າມາເລເນາະ ຫຍ້າມາເລນີ້ຊິປູກເດີ່ນບານ ເດີ່ນກິລາຫັ້ນແຫຼະເນາະ ແລ້ວກະປູກເດີ່ນບ້ານກະໄດ້ ແຕ່ວ່າຕ້ອງໄດ້ຕັດເນາະ ຫຍ້າໂຕນີ້ ຫຍ້າແກ້ວມະນີຫັ້ນບໍ່ຖ້າໄດ້ຕັດ.